ສະບາຍດີເດີເບິດທຸກຄົນເນາະ. ມື້ນີ້ລາຕີກັບນີນາ ແລ້ວກະນູນີ ຊິຂ້າມໄປຝັ່ງໄທ ໄປຫຼິ້ນໄທເນາະ ວ່າຊິພາກັນໄປວັດຄຳສະໂນດວ່າຊັ້ນ. ກະບໍ່ຮູ້ວ່າເປັນຈັ່ງໃດເນາະ ເພາະວ່າລາຕີກະບໍ່ເຄີຍໄປຈັກເທື່ອ. ມື້ນີ້ກະໄດ້ພານາງນີນາເພິ່ນຊິໄປເຮັດສວຍແດ່ ແລ້ວກະຫາໂອກາດວ່າ ໄປສົ່ງນາງ ແລ້ວກະຊິໄປວັດຄຳສະໂນດ ນາງຊິໄປເຮັດໜ້າເນາະ ໄປປ່ຽນລະພວກເຈົ້າ ຊິບໍ່ແມ່ນນີນາແລ້ວເດີ. ໄປເສີມສວຍ ແລ້ວ ໄປກັບ ສັນຍະກຳ ນີນາ ແລ້ວກະນູນີ. ນູນີເອີຍ ຍິ້ມແດ່ ຈ້າ. ໂອເຄເນາະ ໄປເບິ່ງກັນເປັນຈັ່ງໃດ. ລາຕີກຳລັງຊິພາກັນອອກໄປ ດຽວນີ້ຢູ່ລົດຢູ່ເນາະ ຢູ່ໜ້າດ່ານ. ໂອເຄ ຕອນນີ້ເຮົາຢູ່ໜ້າດ່ານຂົວມິດຕະພາບລາວໄທແລ້ວເດີ ກຳລັງຈະຕຽມໂຕພາກັນອອກໄປ. ແດດຮ້ອນໆ ພວກເຈົ້າ ເຂົາເຈົ້າກະຖາມວ່າລົງທະບຽນແລ້ວບໍ່ ລົງທະບຽນແລ້ວບໍ່ ຢູ່ທາງ ເພາະວ່າເຮົາຕ້ອງຂ້າມໄປໄທ ເຮົາຕ້ອງໄດ້ລົງທະບຽນເນາະ. ລາຕີກໍໄປໃນບັດສະປອດເນາະ ຄືບັດສະປອດຜ່ານດ່ານ ໄປກັບນູນີ ຄືບັດສະປອດຄືກັນ. ນີນາຄືປຶ້ມຜ່ານແດນຫວາ? ປຶ້ມຜ່ານແດນຂ້າມອັນນີ້ນະ. ອັນນີ້ປຶ້ມຜ່ານແດນຂ້າມເນາະ ນີນາ. ແຕ່ສອງຄົນໄດ້ຖືພາສະປອດ ແຕ່ຕ້ອງໄດ້ລົງທະບຽນໄປກ່ອນເນາະ ເພາະວ່າເຂົາເຈົ້າໃຫ້ລົງທະບຽນ. ຮ້ອນຫຼາຍພວກເຈົ້າ ອາກາດ. ໂອເຄ let's go. ຕອນນີ້ກໍພາກັນມາຮອດໜ້າດ່ານ. ຕອນນີ້ລາຕີກໍຢູ່ໜ້າດ່ານລາວເນາະ ກຳລັງຊິຂ້າມໄປ. ນີນາແດ່ ນູນີແດ່ ໄປໄທກັນຄ່ະ. ຄົນກໍຫຼາຍໆຈ້ະ. ໂອ້ຍ ເຢັນຢູ່ນີ້ນະ ເມື່ອກີ້ຮ້ອນແຕ່ວ່າ ກະຫາສາວໆ ແລ້ວກໍກອກເອກະສານ ເອກະສານບໍ່ຜ່ານຈັກເທື່ອ ກໍເປັນຊົ່ວໂມງແລ້ວບໍ່ຜ່ານຈັກເທື່ອ. ລາຕີກໍໄດ້ຈ້າງເຂົາເຈົ້າ ໄດ້ຈ້າງເຂົາເຈົ້າ 50,000 ກີບ ປະມານ 80 ບາດ. ລາຕີ ຄັນໃດ? ຄັນນີ້ ຄັນນີ້ ຄັນນີ້ແຫຼະ. ຂີ່ລົດເມໄປຄົນລະ 20,000 ກີບເດີພວກເຈົ້າ ກັບຄົນສວຍ. ນູນີຢູ່ໃສລະບັດນີ້? ຕີບຢູ່ເລີຍນະ. ຕອນນີ້ຮອດຝັ່ງໄທແລ້ວເດີພວກເຈົ້າ ໄປຈ້ຳກາຜ່ານກ່ອນ ໄປຈ້ຳກາຜ່ານປະເທດໄທ ແລ້ວກະ let's go ໄປຫຼິ້ນຢູ່ໄທ. ຕອນນີ້ລາຕີກໍລົງທະບຽນຜ່ານລະ ໄດ້ມາຢູ່ຝັ່ງໄທ ຖ້ານີນາກັບນູນີເນາະ. ນູນີຍັງບໍ່ຜ່ານນະພວກເຈົ້າ ເພິ່ນລົງທະບຽນບໍ່ຜ່ານເທື່ອ ແຕ່ລາຕີໄດ້ມາຈ້ຳກາອອກມາລະ ມານັ່ງຖ້າຢູ່ຝັ່ງທາງນີ້ເນາະ. ແຕ່ເຂົາເຈົ້າຍັງບໍ່ໄດ້ຈ້ຳກາເທື່ອ ເຂົາເຈົ້າຢູ່ໃນ ຕມ ຢູ່ ເຂົາເຈົ້າຍັງຕິດ ຕມ ຢູ່ເນາະ ເຂົາເຈົ້າລົງທະບຽນບໍ່ຜ່ານ ແຕ່ກະລາຕີຖ້າຢູ່ນີ້ເນາະ ນັ່ງຖ້າ. ນາງຄົນສວຍເດ ນູນີເດ ນູນີເດ. ແລ້ວເຮັດຈັ່ງໃດຊັ້ນນະ ບັດນີ້ນະ ເຮົາຊິເຈີເຮົາບໍ່ລະ? ເບີກໍບໍ່ມີ. ໂອເຄ ຕອນນີ້ມາຮອດແລ້ວ ພວກເຮົາຢາກກິນເຂົ້າເນາະ ມາແວ່ຊື້ນ້ຳ. ກິນເຂົ້າແຮງ ຢາກກິນນ້ຳແຮງ ແວ່ເຊເວັ່ນກ່ອນ. ພາຄົນສວຍຊື້ນ້ຳ ແລ້ວຊິພາໄປຮັບນູນີເນາະ ເພາະວ່ານູນີຍັງບໍ່ໄດ້ອອກ ຕມ ມາເທື່ອ ນູນີຍັງເຮັດບັດບໍ່ຜ່ານເທື່ອ ແຕ່ໄດ້ຫານາງເພິ່ນອອກມາຊື້ນ້ຳຖ້າ. ຕອນນີ້ຊິພາກັນອອກໄປຮັບເອົານາງເພິ່ນກ່ອນເຈົ້າເອີຍ ນາງເພິ່ນຍັງຢູ່ ຕມ ພຸ້ນຢູ່. ຍ່າງອອກມາເຊເວັ່ນມາຊື້ນ້ຳກິນ. ຕອນນີ້ຂອງເຮົາມາຮອດໜອງຄາຍ ມາແວ່ກິນເຂົ້າກ່ອນ ພວກເຈົ້າຢາກກິນເຂົ້າ ມາກິນສົ້ມຕຳ. ໄປເບິ່ງອາຫານກ່ອນ ມີຫຍັງເດ. ຈົດເອົາຫວາ ເຮົາຈົດເອົາເອງ. ປູປາຮ້າເຜັດນ້ອຍ. ມີຕົ້ມຫຍັງເກາະ? ສົ້ມນົວເດີເຈົ້າ. ຕົ້ມ ສົ້ມນົວ. ໂດຍ ສົ້ມນົວ. ມີແຊບດຸກອ່ອນກັບຊຸບເປີຄ່ະ. ມີແຊບດຸກອ່ອນກັບຊຸບເປີ. ເຂົ້າໜຽວຈ້າ. ອັນນີ້ມີລາບຫຍັງແດ່ເຈົ້າ? ອັນນີ້ລາບໄກ່ບ້ານ. ລາບໄກ່ບ້ານ. ລາບປາຄັງ ອັນນີ້ລາບພວງໄຂ່ຄັບ. ໂອ້ ບັ້ງເທົ່າໃດ? ໄກ່ບ້ານ 250. ໂອ້. ປາຄັງ 200 ພວງໄຂ່ 100 ຄັບ. ໂດຍໆ ຂອບໃຈ. ເອົາຫອຍໄປເດ້. ເອົາ ເອົາໄປເລີຍຫວາ? ເອົາໄປເລີຍກໍໄດ້. ເອົາຫຍັງແດ່? ຖາມເພິ່ນຊື່ ຊື່ຮ້ານ. ນາງເພິ່ນແວະກິນເຂົ້າກ່ອນ ເຮົາຈະຊິໄປເລາະຖ່າຍຄລິບຢູ່ໃສກໍຍັງບໍ່ຮູ້ເທື່ອ. ເຮົາມີແຕ່ວ່າຊິໄປວັດ ດຽວນີ້ໜ້າຈະປ່ຽນໃຈລະ. ພານາງໄປສີດໜ້າ ແລ້ວກະດຽວໄປເລາະເບິ່ງແຖວໆນີ້ເນາະ. ແມ່ນ ຝົນຊິຕົກແລ້ວໄປໃສກໍບໍ່ໄດ້ໄປ. ມາໄດ້ສອງຄົນເຮົາ ໂຕນີ້ບໍ່ໄດ້ ມັນນຳເສຍດາຍຂະໜາດ. ອີ່ຕົ້ນໃຫ້ເດ້ເນາະ ໂຕນີ້ຕິດ ຕມ. ຕິດ ຕມ. ໄດ້ກັບຄືນພວກເຈົ້າ ຜ່ານແຕ່ສອງຄົນ ເພາະວ່ານາງບໍ່ຍອມຈ່າຍເງິນເດ້ເນາະ ກໍເລີຍ ເອີ ຢ່ານາງ. ຕຳປູປາຮ້າ ຫອຍ. ຕຳປູປາຮ້າ ມາເມືອງໄທຕ້ອງບໍ່ພາດ ຫອຍປູ. ກິນເລີຍ ກິນເລີຍ ບໍ່ ບ່ວງຢູ່ໃສ? ອັນຊີມເບິ່ງປູປາຮ້າ ອັນນີ້ດາ ຕຳໄທ ຕຳໄທ ຕຳປູປາຮ້າ. ຊີມກ່ອນໄດ໋. ເອົາໂລດ. ນີ້ແຊບ ຕຳປູປາຮ້າແຊບຫຼາຍ. ແຕ່ຢາກຫວານແມ່ນບໍ່? ສົມນົວ ອອກຫວານໜ້ອຍໜຶ່ງ. ຕອນນີ້ກໍຄືພວກເຮົາຊິເດີນທາງໄປຄາເຟເນາະ ກິນເຂົ້າແລ້ວບໍ່ຮູ້ຊິໄປໃສ ໄປວັດ ໝູ່ກໍບໍ່ໄດ້ມາ ເທື່ອໜ້າກ່ອນ ຖ້າມີໂອກາດແລ້ວຊິພາກັນມາໄປວັດເນາະ. ຕອນນີ້ກຳລັງຊິພາກັນເດີນທາງໄປຄາເຟຢູ່ໜອງຄາຍ ຂີ່ຍົນໃຫຍ່ນີ້ໄປ ຍົນໃຫຍ່ໜອງຄາຍແມ່ນບໍ່? ຕອນນີ້ລາຕີກໍໄດ້ມາຄາເຟ. ກາບທັກທາຍສະບາຍດີເອັຟຊີເບິດທຸກຄົນ. ຕອນນີ້ລາຕີກໍມາໜອງຄາຍແລ້ວເດີພວກເຈົ້າ ມາຢູ່ຮ້ານຄາເຟເດີ ຟລໍເຣສ ກັບນິນາເນາະ. ຕອນທຳອິດມາຫັ້ນນະ ມາສາມຄົນພວກເຈົ້າ ມາມີນູນີ ມີນານາ ມີລາຕີ ສາມຄົນມາ ແຕ່ເອກະສານບໍ່ຜ່ານເນາະ ນູນີຫັ້ນນະ ມາຮອດໄທແລນ ມາຮອດດ່ານໄທແລນ ຕິດ ຕມ. ໄດ້ກັບຄືນສູ່ວຽງຈັນ. ຜ່ານແຕ່ລາຕີກັບນີນາ ລາຕີກັບນີນາ ຕອນນີ້ກໍພາກັນເຂົ້າມາໜອງຄາຍແລ້ວເດີ ມາຢູ່ຮ້ານຄາເຟເດີ ຟລໍເຣສ ມາເຕີມພະລັງຢູ່ນີ້ກ່ອນເນາະ. ລາຕີຈະເອົາບັນຍາກາດອ້ອມໆຮ້ານຄາເຟເດີ ຟລໍເຣສ ໃຫ້ທຸກຄົນຊົມເນາະ ທຸກຄົນເບິ່ງເນາະ ຈັ່ງໃດ ຄາເຟເດີ ຟລໍເຣສ. ໂອເຄ ໄປຮັບຊົມກັນເລີຍ ເປັນຈັ່ງໃດ. ຕອນນີ້ກະພາກັນມາຢູ່ຮ້ານຄາເຟຂອງເຈົ້າ ຊື່ຮ້ານຄາເຟຟລໍເຣສວ່າຊັ້ນ. ດຽວລາຕີຈະຫາເຂົ້າໄປເບິ່ງໃນເດີ ບໍ່ຮູ້ໄປໃສເນາະ. ອາກາດກໍດີດີແຖວນີ້ ທຳອິດວ່າຊິໄປວັດ ແຕ່ບໍ່ໄດ້ໄປວັດ ກໍເລີຍພາກັນມາຫາຄາເຟຊະ. ດຽວຊິຖ່າຍບັນຍາກາດທາງໃນໃຫ້ເບິ່ງເດີເຈົ້າ. ກະຊິປະມານນີ້ເນາະ ບັນຍາກາດທາງໃນ ເຂົ້າໄປເບິ່ງໃນກັນ. ສະບາຍດີ ຕອນນີ້ລາຕີກັບນີນາຢູ່ຮ້ານຄາເຟຫຍັງເກາະ? ຄາເຟຟລໍເຣສເດີ. ຜູ້ໃດເຂົ້າມາກໍມາແວະ ຮູ້ລະບໍ່ບ່ອນນີ້? ໜອງຄາຍກໍແຄ່ປາກຊອຍ ວຽງຈັນກໍແຄ່ປາກຊອຍ ໜອງຄາຍກໍແຄ່ປາກຊອຍວ່າຊັ້ນພວກເຈົ້າ. ແຕ່ວ່າມາຮອດນີ້ຄິດຮອດນູນີຢູ່ໃດ ນູນີຫັ້ນຕົກເນາະ. ແມ່ນ ນາງກໍບໍ່ເຄີຍມາຈັກເທື່ອ ຄາ ຕ ຄາ ຕມ. ກັບຄືນສູ່ວຽງຈັນ ແຕ່ຂອງເຮົາຢູ່ຄາເຟຟລໍເຣສ. ໄປເລາະເບິ່ງກັນ ເປັນຈັ່ງໃດຂ້າງໃນ. ອັນນີ້ຄ່າລາຄາເນາະ ຄົນໜຶ່ງ50 ບາດຕໍ່ທ່ານ ຕໍ່ໜຶ່ງຄົນ. ເຂົ້າໄປນະ ດຽວສັ່ງນ້ຳພວກເຈົ້າ ເມື່ອກີ້ຄົນໜຶ່ງ50 ບາດເນາະ ມີສ່ວນຫຼຸດຈາກນ້ຳໂຕນີ້. ຢູ່ຂ້າງໃນພວກເຈົ້າ ບຸມີປ່າ ມີຜາ ມີດົງ ບໍ່ມີບ່ອນຖ່າຍແລ້ວກໍຖ່າຍເອົາກັນ. ໄປຊອກຫາທີ່ນັ່ງກ່ອນ. ໂອ້ ເຂົາເຈົ້າເຮັດສະຖານທີ່ງາມເນາະ ເຮັດສະຖານທີ່ງາມ. ກ້ອງຢາກດີດໜ້ອຍໜຶ່ງເດີພວກເຈົ້າ ປະຕິຍ່າງມາເມື່ອຍເດ້ເນາະ. ມີທີ່ງາມຫຼາຍ. ນັ່ງພຸ້ນໄປ. ນັ່ງໃສ? ໄປເບິ່ງຂ້າງໃນກັນ ບັນຍາກາດຂ້າງໃນ. ວ້າວ ຄາເຟ້ມັດຊະ ເຂົ້າມາເລີຍ ສຽງກ້ອງເນາະ. ມີຮອດຕົ້ນປາມພຸ້ນຈ້ະ ມີຍອດຈົນຕົ້ນປາມເລີຍເດີ້. ຄ່າໃຊ້ຈ່າຍມື້ນີ້ກໍບໍ່ໄດ້ແພງເນາະ 200 ບາດ ເພາະວ່າມີສ່ວນຫຼຸດເດ້ເນາະ. ປາລາຕີກໍຊິອອກໄປຂ້າງນອກກ່ອນເດີ້ເຈົ້າ ໄປເບິ່ງວິວຂ້າງນອກກ່ອນເນາະ ຊິເປັນຈັ່ງໃດ. ເພາະວ່າຢູ່ໃນນີ້ໄດ້ຍິນເຂົາເຈົ້າວ່າມີໜອງບົວ ມີບຶງບົວແດ່. ບັນຍາກາດທີ່ດີ ດີຄັກເຈົ້າ ຄັນຢູ່ໃນປ່ານີ້ ມັກທຳມະຊາດແບບນີ້. ໂຄດງາມເລີຍຂອງເຈົ້າເອີຍ. ມີຮອດຈັກກະຍານ ຈັກກະຍານ ມີຮອດລົດຖີບ ຖີບໃຫ້ເຊົ່າຂີ່ໄປເນາະ. ຕິກະຊິຍ່າງ ຍ່າງຊົມບັນຍາກາດ ເອົາບັນຍາກາດແຖວນີ້ໃຫ້ເບິ່ງ. The Forest Cafe. ປະຕິຈະໄປເນາະ ໜຶ່ງ ໄປ let's go ໄປເລາະຫຼິ້ນກັນເນາະເຈົ້າ. ປະຕິຈະໄປທາງໃດດີ ເລືອກທາງໃດ ໃຈກໍຢາກໄປ ຄິດວ່າໄປທາງນີ້ດີກວ່າ ໄປຍ່າງຫຼິ້ນພ້ອມ. ໂຄດງາມເລີຍເຈົ້າ ເຂົາເຈົ້າແຕ່ງ. ປະຕິກໍຍ່າງມາຮອດບຶງບົວແລ້ວພວກເຈົ້າເອີຍ ນາບົວເນາະເຂົາເອີ້ນ ແມ່ນບໍ່? ປະຕິອ່ານພາສາໄທບໍ່ຮູ້ປານໃດ. ວ້າ ບັນຍາກາດຄາເຟ້ແຖວນີ້ງາມຫຼາຍພວກເຈົ້າເອີຍ. ຊິພາຍ່າງອ້ອມແຖວນີ້ເນາະ ຄາເຟ້ແຖວນີ້. ໃຜຢູ່ໜອງຄາຍ ຫຼືວ່າມາໜອງຄາຍ ແລ້ວບໍ່ຮູ້ໄປຫຼິ້ນໃສ ລາຕີແນະນຳມາບ່ອນນີ້ເດີເຈົ້າ ມາເຊັກອິນຢູ່ບ່ອນນີ້ເດີ ມ່ວນຫຼາຍພວກເຈົ້າເອີຍ. ຢູ່ໃນປ່າ ຄາເຟ້ຢູ່ໃນປ່າເນາະ ຢູ່ໃນປ່າໃນດົງ ໂອ້ຍ ບັນຍາກາດໂຄດດີ ຊິວໆ ສະບາຍໆ ພວກເຈົ້າ. ໂຄດງາມ. ໂຄດງາມເລີຍພວກເຈົ້າເອີຍ ບຶງບົວ. ຮອດແລ້ວເດີ ຄາເຟ້ບຶງບົວ ຄາເຟ້ບຶງບົວ The Forest ຮ້ານຄາເຟ້ The Forest. ຊ່ວງລາຕີມາໃນບ່າຍ 3 ພວກເຈົ້າ ຄົນກໍບໍ່ຢາກອອກມານະ ມັນຮ້ອນ ເຂົາເຈົ້າຢູ່ໃນຕາກແອ ຢູ່ກຸກ ທີນາກໍບໍ່ລົງມາ ລາຕີລົງມາຄົນດຽວ. ໄປ ເຂົ້າໄປຂ້າງໃນກັນ ເຂົ້າໄປເບິ່ງບຶງບົວ ມີດອກບົວງາມບໍ່? ຢາກໄດ້ດອກບົວກໍເກັບເອົາ ມັກດອກໃດກໍເກັບເອົາ ເກັບເອົາ. ວ້າວ ໂຄດງາມເລີຍເວີຍ. ຢາກມີໜອງມີບຶງໂດຍເປັນຂອງຕົວເອງແດ່ເດ້ ຄືຊິຄັກແຮງ. ສວນເພິ່ນກວ້າງຫຼາຍພວກເຈົ້າ ຄາເຟ້ເພິ່ນກວ້າງຫຼາຍ. ຊິລົງໄປນັ່ງໃນຊິໄດ້ບໍ່ລະ? ຖ້າໄປຢືນຢູ່ໃນຊິໄປຈຸ້ມລົງບໍ່ລະພວກເຈົ້າ? ລາຕີນັ່ງຊິວໆຢູ່ກ້ອງຕົ້ນໄມ້ພວກເຈົ້າ ເຢັນດີ ນັ່ງເບິ່ງຊົມບົວ ນັ່ງເບິ່ງດອກບົວ ນັ່ງເບິ່ງບັນຍາກາດ ມານັ່ງຄິດວ່າຖ້າເອົາບັນຍາກາດແບບນີ້ໄປປະໄວ້ນະຄອນຫຼວງວຽງຈັນ ຄືຊິມີຄົນຫຼາຍ ໄປຊອກພື້ນທີ່ເປີດເຮັດແບບນີ້ນະ ມັນໜ້າຈະມີຄົນມາຫຼິ້ນມາທ່ຽວຫຼາຍ ເພາະວ່ານະຄອນຫຼວງວຽງຈັນຍັງບໍ່ມີເທື່ອເນາະ ຄາເຟ້ແບບນີ້ ແບບຄາເຟ້ທີ່ໃຫຍ່ ແລ້ວກໍມີບັນຍາກາດທີ່ດີແບບນີ້. ນັ່ງຄິດໄປຄິດມາກໍຕົວເອງບໍ່ມີເງິນເຮັດທຸລະກິດແບບນີ້ ໄດ້ແຄ່ຝັນເຈົ້າ ຝັນລົມໆແລ້ງໆ ຝັນກາງເວັນຂ້ອຍກໍໄດ້ເນາະ ຝັນໄປຝັນມາຂ້ອຍແນມເຫັນເຫັດພວກເຈົ້າ. ເຫັດມາຫຍັງອອກ ຍັງບໍ່ແມ່ນເຫັດປວກ ຫຼາຍຫຼາຍ. ນັ່ງຫຼິ້ນແຖວນີ້ແລ້ວກໍເລີຍເຫັນເຫັດອອກບັກຫຼາຍ. ເຫັດອັນນີ້ກິນໄດ້ຢູ່ຫວາພວກເຈົ້າ? ແມ່ນໃຜຮູ້ແດ່ບອກແດ່. ນັ່ງຫຼິ້ນຢູ່ແລ້ວກໍເລີຍແນມເຫັນ ນັ່ງຫຼິ້ນເບິ່ງດອກບົວ ນັ່ງຫຼິ້ນຢູ່ບຶງແລ້ວກໍເລີຍແນມເຫັນ. ພວກເຈົ້າ ຂ້ອຍຊິອອກກັບວ່າຊັ້ນ ແລ້ວຂ້ອຍລະຢ້ານຢູ່ແຫຼະ ບັດນີ້ຊິມີຫູມີຂົນ. The Forest ເປັນຕາຢ້ານ ໜ້າກົວມາກ ເໝືອນຢູ່ອີ່ຫຍັງຫຸ ຫົນທາງກໍແນມບໍ່ເຫັນ. ໜ້າກົວ ຊິຍ່າງຜ່ານໄປຜູ້ດຽວນະ ຊິນະ ຍ່າງຜ່ານໄປຜູ້ດຽວ ຮູ້ສຶກວ່າໜ້າກົວໆ ສະຫຍອງໃສ່ກັນຢູ່. ເຫັນບໍ່ແວັບເມື່ອກີ້ ຮູ້ສຶກວ່າລາຕີຊິຍ່າງຜ່ານໄປນີ້ຄົນດຽວ ລາຕີໜ້າກົວຊະ ຢ້ານແນວໃດຫຸ. ລາຕີຫາຄົນມາເນາະ ຫາຄົນມາຄ່ອຍຍ່າງຜ່ານໄປ ເພາະວ່າເມື່ອກີ້ລາຕີຍ່າງຜ່ານໄປຄົນດຽວ ແລ້ວລາຕີຢ້ານພວກເຈົ້າ ກໍເລີຍຫາຄົນມາ ຫາຄົນມາໄປພ້ອມເຂົາເຈົ້າ. ຊິໄປຫານີນາຢູ່ເທິງພຸ້ນກ່ອນ ມາດູ ຜູ້ໃດຊິບໍ່ຢ້ານ ກ່ອນຊິຜ່ານຈຸດນີ້ໄປໄດ້. ໄປເບິ່ງເຫັດເມື່ອກີ້ ຄິດວ່າຊິໄດ້ອາຫານໄປກິນຢູ່ວຽງຈັນລະຊັ້ນດອກ ນຶກວ່າຊິມີອາຫານແຕ່ປະເທດໄທ ຊິໄປກິນຢູ່ວຽງຈັນລະ ເພາະວ່າໜ້າຈະກິນບໍ່ໄດ້ເນາະ. ລາຕີກໍມີແຕ່ເບິ່ງຊື່ໆ ຖາມເຂົາເຈົ້າ ເຂົາເຈົ້າວ່າກິນບໍ່ໄດ້ຕິ ເຂົາເຈົ້າກໍວ່າ ລາຕີກໍບໍ່ຮູ້ຄືກັນເນາະ ກໍເລີຍເຫັນມັນງາມກໍເລີຍຖ່າຍ. ປັ່ນຢູ່ຫິມະ ປັ່ນຢູ່ສະໂນໄວ. ຫຼັງຈາກທີ່ລາຕີໄດ້ໄປຍ່າງຫຼິ້ນມາພວກເຈົ້າ ເຂົ້າມາໃນຄາເຟ ທີ່ມານັ່ງກິນນ້ຳເຢັນໆວ່າຊັ້ນ ມາເຈີແມວ ແມວນີ້ກະຫຼິ້ນນຳອັນ ເຂົາເອີ້ນແມງຫຍັງ ຈິໂກະຊິວ່າ ຈິປອມຊິວ່າ ພາສາລາວຫັ້ນນະ ຈິໂກະ ຈິປອມ ພາສາໄທແມ່ນແມງຫຍັງກະບໍ່ຮູ້. ແມວກັບຈິປອມຫຼິ້ນຢູ່ພວກເຈົ້າ ມັນໜ້າຮັກນະ ລາຕີກະເລີຍອົດຖ່າຍບໍ່ໄດ້ ເພາະວ່າແມວມັນບໍ່ມີໝູ່ຕິເບາະ ລາຕີຄິດ ມັນກໍເລີຍຫຼິ້ນແມງກັບຈິປອມ ຈິປອມນີ້ເນາະ ຈິໂກະ ພາສາບ້ານລາຕີ ຈິໂກະ ຈິປອມ ມັນບໍ່ມີໝູ່ຫຼິ້ນ ລາຕີຄິດວ່າ. ລາຕີກະນັ່ງຫຼິ້ນຄາເຟໄປ ນາງນີນາເພິ່ນກະແຊັດຫາວ່າຮອດໂມງເຮັດຄວາມງາມແລ້ວ ຊິໄດ້ໄປເຮັດຄວາມງາມ ຊິໄດ້ອອກໄປຄລີນິກກ່ອນ ນັດໝໍຢູ່ 5 ໂມງເນາະ 5 ໂມງເຢັນ ພວກເຮົາກະຊິໄດ້ພາກັນອອກກັບໄປຄລີນິກຕໍ່ເນາະ ໄປຄລີນິກແລ້ວກະອີກ ອອກໄປຕະຫຼາດ ໄປຊື້ຫົວລອກຫົວລຽນ ຊື້ເຄື່ອງໃຊ້ເຄື່ອງກິນກັບບ້ານວຽງຈັນເນາະ. ລາຕີກໍຝາກເບິ່ງຄລິບລາຕີແດ່ເດີພວກເຈົ້າເດີ. ລາຕີກໍຊິພະຍາຍາມລົງຄລິບຫຼາຍໆ ພະຍາຍາມເຮັດຄອນເທັນ ເຮັດຄລິບ ເຮັດວິດີໂອລົງຫຼາຍໆເນາະ ໃຫ້ພີ່ໆນ້ອງໆເບິ່ງ. ລາຕີກໍອີອອກເດີນທາງແຕ່ຄາເຟ ເດີ ຟອເຣສ ໄປຫາຄລີນິກເນາະ ເສີມຄວາມງາມ. ແຕ່ນີ້ໄປຮອດຄລີນິກກໍບໍ່ໄດ້ໄກເດີພວກເຈົ້າ ປະມານ 10 ປາຍນາທີ. ຕອນນີ້ລາຕີກັບນີນາຊິພາເພິ່ນໄປເສີມສວຍກ່ອນເນາະ ໄປເສີມສວຍ ວັນນີ້ໄປເຮັດງາມເນາະ ເພິ່ນຊິໄປສີດຟິລເລີ ໄປເຮັດບູທັອກເພິ່ນກ່ອນ. ຜູ້ງາມແລ້ວຍັງຢາກງາມອີກຕື່ມຢູ່ເຈົ້າ ຢາກໜ້າໃສວ່າຊັ້ນ. ໄປ ຄລີນິກຢູ່ໃສເກາະ? ທາງໜ້າ ທາງໜ້າ ລົດເຂົາຊິບໍ່ຮ້ອຍຊະວະ. ໂອເຄ ດຽວນີ້ຮອດໜອງຄາຍ ຊິໄປຄລີນິກກ່ອນ ດຽວຊິໃຫ້ເບິ່ງເນາະ ບັນຍາກາດຢູ່ຄລີນິກ. ຄລີນິກເພິ່ນກໍມີຫຼາຍສາຂາເດີເຈົ້າ ອັນນີ້ໜ້າຄລີນິກ ຄລີນິກເພິ່ນກໍຕັ້ງຢູ່. ຕົວນີ້ກໍຈະມີຕາເລັວ ສະບາຍດີຍາມແລງໜອງຄາຍ ບັນຍາກາດໜອງຄາຍຍາມແລງເດີພວກເຈົ້າ. ລາຕີກໍໄດ້ພານີນາເນາະ ນີນາມາສີດໂບທັອກ ມາເຮັດສວຍເຮັດງາມ ໃຊ້ເວລາຢູ່ປະມານ 30-40 ນາທີ. ລາຕີກໍເບື່ອຫາເນາະ ລາຕີກໍເລີຍອອກມາຖ່າຍຄລິບຢູ່ຂ້າງນອກພາ ບັນຍາກາດຍາມແລງທີ່ໜອງຄາຍນະຄະ ຢູ່ໜອງຄາຍເດີເຈົ້າ. ວັນນີ້ເນາະ ບັນຍາກາດໜອງຄາຍໃຫ້ເບິ່ງ. ລາຕີກໍໄດ້ຂໍອະນຸຍາດເພິ່ນແລ້ວເນາະວ່າຖ່າຍຄລິບໄດ້ບໍ່ ຖ່າຍວິດີໂອໄດ້ບໍ່ ເພິ່ນກໍວ່າຖ່າຍໄດ້ ລາຕີກໍຂໍອະນຸຍາດເພິ່ນຖ່າຍລົງເນາະ ກໍຊິປະມານນີ້. ລາຕີຖ່າຍບັນຍາກາດອ້ອມໆຄລີນິກເພິ່ນໃຫ້ເບິ່ງເນາະ. ຄົນໃດໄດ້ມາກໍແນະນຳມາເດີພວກເຈົ້າ ເພາະວ່າເປັນຄັ້ງທີສອງແລ້ວເນາະ. ເຮັດຄືເຮັດກ່ອນ ມາຂ້າງໜ້າກ່ອນ ໃສ່ຢາຊາຢູ່. ຍ່າງອອກມາເຮັດຫຍັງຢູ່ນອກຢູ່ໃນ ຄືບໍ່ຢູ່ໃນຊັ້ນ ຄືບໍ່ນອນຫຼິ້ນຢູ່ໃນ? ມາຄິດເບິ່ງນີ້ວ່າຊິເຮັດຫຍັງແດ່. ເອີ ມາຄິດ ບໍ່ຄວນຖືກແດດເດ້. ເອົາແດດສະມາແລງລະ. ບໍ່ ໝາຍເຖິງເຮົາກັບໄປຢູ່ບ້ານ ຊີວິດປະຈຳວັນບໍ່ໃຫ້ຖືກແດດ. ເອີ ພວກເຈົ້າກໍຊິໄປຊິໄດ້ ຊິເຮັດຈັ່ງໃດກໍເຮັດ ເຮັດມັນສວຍໆ ເຮັດມັນງາມໆ. ທາຢາຊາປະມານ 30 ນາທີ ອັນນີ້ຮັບເຂົາ ແລ້ວກໍສີດ ງາມປານນີ້ກໍຍັງຢາກເຮັດ. ໂທລະສັບໄຟໝົດແລ້ວນະ. ໄປທາງໜ້າພຸ້ນເລີຍຫວາ? ໂອເຄ ໂດຍ ຂອບໃຈເດີ. ຈ້າ. ໂອ້ ພວກເຈົ້າ ລາຕີມາທາງລົດໄຟ ມາແວ່ຊື້ຫົວລຽນວ່າຊັ້ນ. ໂຕນີ້ທາງລົດໄຟລາວໄທເດີ. ແວ່ຕະຫຼາດຊື້ຫົວລຽນ. ມືດເດ້ເນາະ. ເຮົາຮັບປະກັນເນື້ອໃຫ້ຄັບ ຊື້ແລ້ວຕ້ອງກິນອະຮ່ອຍຄັບ ຢູ່ທີ່ວ່າເຮົາກິນເນື້ອໄຫນຄັບ ນະ ກິນນິ້ມຫຼືກິນແຂງ. 450 450 400 450. ໂດຍ ອຸ້ຍ ຖ່າຍຜູ້ດຽວ. ລາກ່ອນເດີ ປະເທດໄທ ກັບເມືອງລາວກ່ອນ. ຮອດດ່ານແລ້ວເຈົ້າ ຊິກັບລາວກ່ອນ. ກຳລັງຊິກັບລາວ ເຈີກັນຢູ່ວຽງຈັນເດີເຈົ້າ. ເຄື່ອງໄດ້ມາຈາກປະເທດໄທ ຊື້ເຄື່ອງມາລົງຕົງແຕ່ງ ຊື້ເຄື່ອງມາຢູ່ມາຍະໄປກ່ອນເຈົ້າ. ໄປ ຕອນນີ້ຊິກັບວຽງຈັນແລ້ວເຈົ້າ. 30 ບາດຕໍ່ໜຶ່ງຄົນ. ບາຍບາຍ ກັບກ່ອນເດີ ກັບບ້ານກ່ອນ ກັບວຽງຈັນກ່ອນ.